ດີ ສະຫວັດດີເດີພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ຜູ້ຢູ່ໃກ້ ແລະ ຢູ່ໄກ ສະບາຍດີ. ອັນນີ້ ບໍ່ໄດ້ເຫັນກັນດົນແລ້ວເນາະ. ແມ່ນ ມື້ນີ້ກະມີຂ່າວດີເດີພີ່ນ້ອງ ກະຊິມາຂອບຄຸນເນາະ ຂອບຄຸນແມ່ຮັກເດີ ແມ່ແອດເນາະ ເພິ່ນກະໄດ້ຝາກເງິນມາໃຫ້ນ້ອງພອນ ແລ້ວກະອີ່ແມ່ ແລ້ວກະນ້ອງອານົນ 300 ຫຼຽນເນາະ. ກະຂອບຄຸນຂອບໃຈແມ່ແອດຫຼາຍໆເດີ. ມາພີ່ ນ້າອ້າຍນະ ອ້າຍ ຂອບໃຈເດີສາວແອດເດີ ຝາກເງິນມາຊ່ວຍເຫຼືອຄອບຄົວຂ້ອຍ ໄດ້ທັງນ້ອງພອນຜູ້ຮຽນຢູ່ທາງວຽງຈັນກະໄດ້ ແລ້ວກະນ້ອງອານົນ ແລ້ວກະແມ່ເພັດ ຮອດແລ້ວເດີ ຝາກເງິນມາໃຫ້ ຮອດແລ້ວເນາະ. ໂດຍ ແມ່ນ ຕອນນີ້ກະ ບ່າວກຸ້ງເພິ່ນກະກຳລັງໄປເອົາເງິນຢູ່ເດີພີ່ນ້ອງ ກະໄປເອົາຢູ່ຕົວເມືອງພຸ້ນແຫຼະ ຢູ່ດົງເຫັນເຊໂນ. ທາງນີ້ເຮົາກະກຳລັງຈັດກຽມເຄື່ອງຂອງພີ່ນ້ອງ ຂອງຢູ່ກິນຊິຝາກແມ່ນ້ອງສາວເພິ່ນຢູ່ວຽງຈັນເນາະ ກະມີຫຼາຍຢ່າງນຳແມ່ເນາະ. ມີຫຼາຍຢ່າງຊິຝາກໃຫ້ລູກ ກະຊິຝາກມື້ນີ້ແຫຼະ. ຈັກໂມງແມ່ຝາກ? ເຮົາກຸ້ງມາຕອນໃດກະໄປ ເພາະວ່າເພິ່ນສົ່ງອັນນັ້ນໃຫ້ແລ້ວເດ້ ສົ່ງອັນບ່ອນຝາກໃຫ້ເດ້ ລາວເຮົາກະລາວສົ່ງໄວ້ໃຫ້ແຕ່ເຊົ້າ ໂທລະສັບກະເພິ່ນຫຼິ້ນບໍ່ໄດ້ເດ້ພີ່ນ້ອງ. ປະມານບ່າຍໆນະ ເຮົາກະຊິຝາກເນາະ. ຂອບໃຈເຈົ້າຫຼາຍໆເດີສາວແອດເດີ ຝາກເງິນມາໃຫ້ ໄປຊື້ເຄື່ອງແມ່ນຫຍັງນີ້ແຫຼະໃຫ້ລູກ ຝາກໃຫ້ລູກກິນ. ຂອບໃຈຫຼາຍໆ ຂໍໃຫ້ຄອບຄົວເຈົ້າມີສຸຂະພາບເຂັ້ມແຂງເດີ ລ່ຳລວຍເງິນທອງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ຂອບໃຈຫຼາຍໆ ດີໃຈຫຼາຍແລ້ວ. ຊື້ຫຼາຍຢ່າງ ອັນນີ້ກະອັນນັ້ນ ແມ່ລາວເຮັດອັນຊີ້ນແຫ້ງນີ້ແມ່ເດ້. ຊີ້ນແຫ້ງແມ່ ແມ່ຊື້ມາຕາກ ຕາກອັນໃດ ໂຕນີ້ຫັ້ນທອດເດີພີ່ນ້ອງ ທອດສຸກແລ້ວ. ທອດອັນນີ້ ໂຕນີ້ປີ້ງເອົາ ເພິ່ນວ່າຊິກິນປີ້ງ ເອົາມີອັນສອງແບບ. ແມ່ລະຢ້ານກິນບໍ່ທັນເລີຍ ແຊບຄືກັນເນາະ ກິນແຕ່ປີ້ງນີ້ກ່ອນ. ຫຼາຍອັນພີ່ນ້ອງ. ອັນນີ້ອັນໝາກມ່ວງເນາະ ໝາກມ່ວງກວນ ແລ້ວກະເອົາໄປຕາກແຫ້ງເນາະ. ໂອ້ຍ ຫຼາຍຢ່າງນະ ອັນອີ່ແມ່ອັນຕຽມແກັດຊິມາໃສ່ແລ້ວ ບໍ່ຮູ້ວ່າຊິພໍຫຼືບໍ່ເນາະ ຊິພໍຢູ່ບໍ່ ຫຼາຍຢ່າງ. ອັນນີ້ກະເອົາໄປແມ່ນບໍ່? ເອົາໄປ ໝາກມ່ວງ ໝາກຕອງ ໝາກມ່ວງ ໄປກິນສົ້ມພີ່ນ້ອງ ບໍ່ໄດ້ມີ ກະບໍ່ໄດ້ເອົາໝົດໄດ້ ວ່າເພິ່ນບໍ່ໃຫ້ຝາກຫຼາຍ ໃສ່ແກັດນີ້ກະໃສ່ແກັດຫຼາຍແລ້ວກະບໍ່ໄດ້ ໃສ່ໜ້ອຍໜຶ່ງເນາະ ຢ້ານໜັກຫັ້ນແຫຼະ ບໍ່ແມ່ນຫຍັງດອກ ຜູ້ໄປເອົາມັນໄກເດ້ ຈ້າງຄົນໄປເອົາໃຫ້ອີກ. ມາພີ້ລູກ ມາພີ້. ປະມານ 2 ມື້ບໍ່ໄດ້ຮອດແມ່ນອນ. 2 ມື້. 2 ມື້ ມື້ທີ 3 ຕອນເຊົ້າກະຮອດ ກະເລີຍຝາກໄປນີ້ແຫຼະພີ່ນ້ອງ ພໍໄດ້ກິນ ເພາະວ່າເພິ່ນບໍ່ໄດ້ກິນເຂົ້າເຊົ້າໄດ໋ 11 ໂມງໄດ້ກິນເຂົ້າເດີພີ່ນ້ອງເດີ. FC ໝົດທຸກຄົນແຫຼະຖາມວ່ານ້ອງພອນໄປໃສ ນ້ອງພອນເພິ່ນໄປຮຽນເນາະ. ແມ່ນ ກະສະເມັງກະຊິມາບອກພີ່ນ້ອງແລ້ວເນາະ ເພາະວ່າເຫັນຫຼາຍຄົນເພິ່ນຄອມເມັນມາຖາມເນາະວ່າຊ່ວງນີ້ນ້ອງພອນໄປໃສເນາະ ແລ້ວກະພວກເຮັດຄລິບເຊົາເຮັດແລ້ວບໍ່ ຫຼືວ່າແນວໃດ ກະຍັງເຮັດປົກກະຕິເດີພີ່ນ້ອງ. ແຕ່ວ່າຊ່ວງນີ້ນ້ອງພອນນັ້ນເພິ່ນຄາຮຽນເນາະ ເພິ່ນໄປຮຽນຕຳຫຼວດແມ່ນເນາະ. ແມ່ນ ຫຼາຍຄົນວ່າໄປຮຽນຫຍັງ ໄປຮຽນຕຳຫຼວດເດີ. ແລ້ວກະມອບໃຫ້ບ່າວກຸ້ງກັບສາວມິງເປັນຄົນຖ່າຍ ເພາະວ່າຢູທູບນີ້ ຖ້າສົມມຸດວ່າເຮົາບໍ່ຖ່າຍຄລິບລົງຫັ້ນນະພີ່ນ້ອງເດ້ ມັນຈະປິດສ້າງລາຍໄດ້ເນາະ ຄືຈະຕັດຊື່ອອກຈາກຢູທູບເລີຍ. ຖືວ່າເຮົາໄດ້ເລີ່ມຕົ້ນເຮັດໃໝ່ໝົດເລີຍ ຖ້າວ່າເຮົາບໍ່ລົງຄລິບ. ຊ່ວງນີ້ກະຢູ່ກັບບ່າວກຸ້ງສາວມິງໄປກ່ອນເດີພີ່ນ້ອງ ເພາະວ່ານ້ອງສາວເພິ່ນກະຮຽນໜັກຢູ່ແຫຼະຊ່ວງນີ້. ຮຽນໜັກ ຮຽນໜັກ ຊ້ອມໜັກ. ເພາະວ່າ ພີ້ລູກ ເອົາພີ້ມາ. ເພິ່ນຈະເອົາເວລາເຮັດນີ້ເຮັດບໍ່ໄດ້ ເພາະວ່າໂທລະສັບເພິ່ນເກັບ. ຕອນແລງວັນທິດ ແລ້ວກະຊິເປັນຕອນແລງວັນສຸກ ເພິ່ນກະຊິໄດ້ສົ່ງໂທລະສັບເດີພີ່ນ້ອງ. ເພິ່ນໄດ້ຫຼິ້ນຕັ້ງແຕ່ມື້ວັນເສົາ ຫຼິ້ນມື້ວັນເສົາກັບມື້ວັນທິດ ຕອນແລງເພິ່ນກະເກັບໂທລະສັບໄວ້. ອັນນັ້ນລະຈັ່ງວ່າບໍ່ມີເວລາໄດ້ເຮັດເດີພີ່ນ້ອງເດີ ຂໍໂທດຂໍອະໄພ FC ຫຼາຍໆເດີ. ນ້ອງພອນຍັງຮຽນ ຖ້າເພິ່ນຮຽນແລ້ວພຸ້ນແຫຼະເນາະ ຈົບພາລະກິດເພິ່ນ ແລ້ວເພິ່ນກະຊິມາເຮັດໃໝ່ ເພິ່ນໃຫ້ອ້າຍເຮັດແທນ ບໍ່ໄດ້ປະບໍ່ໄດ້ຖິ້ມເດີພີ່ນ້ອງ. ຝາກຕິດຕາມນ້ອງພອນເດີ ຢ່າປະຢ່າຖິ້ມເດີພີ່ນ້ອງເອີຍ ໃຫ້ກຳລັງໃຈລູກສາວແດ່ເດີ ເພິ່ນໄປຮຽນຕໍ່ ຍັງຮັກແພງຄືເກົ່າເດ້. ຂອບຄຸນຂອບໃຈພີ່ນ້ອງ ເພິ່ນກະອ່ານຄອມເມັນມາໄຖ່ມາຖາມເນາະວ່ານ້ອງສາວໄປໃສ ກະນ້ອງພອນກະແຊັດຫຼິ້ນກັບເອື້ອຍກັບອ້າຍຕະຫຼອດ ແລ້ວວ່າຄິດຮອດ ຢາກຖ່າຍຄລິບເດ້ ແຕ່ວ່າຖ່າຍບໍ່ໄດ້ແລ້ວເນາະແມ່. ຊ່ວງນີ້ກະຮຽນໜັກ ແລ້ວກະບໍ່ມີເວລາແດ່ ກະຊ່ວງນີ້ກະບ່າວກຸ້ງສາມີເປັນຄົນຖ່າຍຄລິບເນາະ. ພໍເພິ່ນຮຽນຈົບແລ້ວກະກັບມາຖ່າຍປົກກະຕິເດີທຸກຄົນ. ແມ່ນ ພີ່ນ້ອງເອີຍ ຝາກຕິດຕາມ ແລ້ວກະຝາກເບິ່ງໃຫ້ເດີ ເພາະວ່າເນາະ ຖ້າວ່າເຮົາເຮັດໄປມີລາຍໄດ້ກະພໍໄດ້ສົ່ງນ້ອງຄອນເດ້ພີ່ນ້ອງ. ນີ້ກະມີແມ່ແອັດເພິ່ນໄດ້ມາຊ່ອຍແລ້ວແຫຼະ. ແມງວັນ ບໍ່ໄດ້ປະບໍ່ໄດ້ຖິ້ມເດ້ພີ່ນ້ອງເອີຍ ເຮັດຄືເກົ່ານັ້ນແຫຼະ. ເພິ່ນຮຽນໜັກ ບໍ່ໄດ້ຫຼິ້ນໂທລະສັບເນາະ. ໃສ່ອັນແກັດເລີຍບໍ່ແມ່ນ? ໃສ່ແກັດ. ຢາກກິນສົ້ມພີ່ນ້ອງເອີຍ ໝາກມ່ວງກະຢາກ. ໃສ່ກັບເລີຍ. ນີ້ກະໃສ່ກັບຊີ້ນ ໃສ່ກັບ ທອດແດ່ ປີ້ງແດ່ ປີ້ງໃຫ້ກິນກ່ອນ ມັນຫຼາຍ ປີ້ງຍາມມັນອັນນັ້ນ ທອດໄດ້ກິນດົນເນາະ. ແມ່ນ ມັນບໍ່ເສຍເນາະ ມັນເກັບໄປກິນດົນ. ນ້ຳຕານ ກໍຍັງຝາກໄປ ພໍໄດ້ໃສ່. ມັນຢູ່ຄູ່ຄົວອັນນັ້ນເນາະ ມັນ ອັນ ອັນນີ້ແຈ່ວອັນນັ້ນ ນອກເດ້ ແຈ່ວແມງແຄງ ແຊບພີ່ນ້ອງ. ອັນນີ້ທອດປາແດກ ປາແດກຕອນເດ້ ຊິບໍ່ບູດບໍ່ເນົ່າ ໃສ່ຫົວສີໄຄ ໃບຂີ້ຫູດ ເປັນປາແດກຂອງແມ່ອານົນເພິ່ນເອົາມາໃຫ້ ເລີຍທອດໃຫ້ນ້ອງ. ແຊບ ປາແດກນີ້ແຊບ ອັນນີ້ແມ່ເຖົ້າລາວເຮັດ ກໍຄືແຈ່ວຂົມນີ້ ແຈ່ວຂົມກໍໄປ. ນີ້ແຫຼະ ຂະໜົມແມ່ນຫຍັງກໍໄດ້ສ່ຳນີ້ແຫຼະພີ່ນ້ອງ. ນີ້ ໂຕນີ້ລະໂຕທີ່ຂາດບໍ່ໄດ້ແມ່ອານົນ ຊ້ອມໜັກພີ່ນ້ອງ ມັກເປັນວິນເປັນວຽນ. ຊ່ວງນີ້ເພິ່ນວ່າຊ້ອມແຮງແດດ ແຮງແດດ ເພິ່ນວ່າແດດແຮງອີ່ຫຼີ. ແດດບ້ານເຮົາມື້ນີ້ຄືຮ້ອນ ຝົນບໍ່ຕົກ ຢູ່ພຸ້ນມີແຕ່ແດດ ຊ້ອມໜັກ. ກໍເລີຍໄຂ້ພີ່ນ້ອງເອີຍ ຄືອີ່ຕົນລູກໄຂ້ ທັງໄຂ້ຍຸງ ທັງກະເພາະລຳໄສ້ບາດ ເຈັບຄໍ ເມັດເລືອດຂາວຕ່ຳອີກ ເພື່ອຊິຈົບ ພໍແຮງ ໄຂມັນອີກພີ່ນ້ອງ ໂອ້ ເສັ້ນເລືອດ ໂອ້ຍ ຕາຍແລ້ວ. ອັນນີ້ຂໍອະນຸຍາດໃສ່ມືເດີທຸກຄົນ ລ້າງມືເລີຍ ໃສ່ກ່ອງເລີຍພີ່ນ້ອງ. ຕອນເຊົ້າບໍ່ໄດ້ກິນເຂົ້າເດ້ ມີແຕ່ 11 ໂມງເຄິ່ງຈະໄດ້ກິນເຂົ້າ ກໍກິນຂະໜົມກິນນົມນີ້ແຫຼະໄປ ເພາະວ່າຢູ່ໄກຮ້ານຄ້າເດ້ ບ່ອນຮຽນນະ ບໍ່ມີໄດ໋ ແຖວເຂດນອກເນາະ. ໂອ້ຍ ນ້ອງຄອນວ່າຢ້ານເດ້ ຢ້ານອັນເພິ່ນຕັດຊ່ອງໄປເດ້ ໃຫ້ອ້າຍເອື້ອຍເຮັດຖ້າເດີ FC ກະຊ່ວງນີ້ກະເບິ່ງໜ້າແມ່ເພັດກັບພໍ່ໃຈໄປກ່ອນ ກະພໍເບິ່ງຢູ່ຕິເນາະ. ຕອນນີ້ກະກຳລັງກະກຽມເນາະ ຂອງຢູ່ຂອງກິນໃຫ້ນ້ອງສາວ ຊິໄປຝາກມື້ນີ້ແຫຼະພີ່ນ້ອງ ປະມານບ່າຍໆ ຖ້າບ່າວກຸ້ງມາເນາະແມ່ ຕອນແລງເນາະ. ແມ່ນ ມາເບິ່ງພີ່ນ້ອງ ມີຫຍັງແດ່? ນີ້ ໝາກມ່ວງ ແລ້ວກໍໝາກຕອງ ອັນນີ້ສົ້ມແຊວ ເດັກນ້ອຍເພິ່ນມັກກິນເດ້. ນ້ອງນອນ ເປັນຫຍັງລູກບໍ່? ຫຶ? ເປັນຫຍັງ? ຕາຍແລ້ວແມ່ຜູ້ປ້າ ເພິ່ນຫາຍເຕັມເລີຍ. ປ້າ ໂອ້ ເກັ່ງເລີຍນ້ອງນົນເນາະ. ເຮັດໃຫ້ອັນເອື້ອຍ ເຮັດໃຫ້ນ້າສາວແລ້ວພຸ້ນ. ຢູ່ຜູ້ດຽວກະມີແຕ່ຢາກເງາະຢາກງ່ອນ ຄົນດຽວ ເອົາໃຈຍາກແທ້ໆ. ຍິ້ມບໍ່ລູກ? ສະບາຍດີລຸງປ້າແທ້ແມ່. ຫຶ? ສະບາຍດີລຸງປ້າແທ້ແມ່ລູກ. ສະບາຍດີອ້າຍອາເລັກນະແມ່ລູກ. ສະບາຍດີອ້າຍອາເລັກຊິ. ໂອເຄ ມັນຊິພໍຢູ່ບໍ່ແມ່ນະ? ຮະ? ພໍຢູ່ບໍ່? ບໍ່ເບິດ ບໍ່ເບິດ. ເບິດແລ້ວກໍໃສ່ຖົງຢາງເອົາເນາະ. ໂອ້ຍ ແກັດໂຕນີ້ແຫຼະພີ່ນ້ອງຊິໃສ່ນະ ໃສ່ແກັດນີ້ແຫຼະ. ຈັກຊິພໍຫຼືບໍ່ ເຄື່ອງເຮົາບໍ່ເພີຫຼາຍກວ່າບໍ່ຈັກອັນນີ້. ເກັ່ງອີ່ຫຼີນ້ອງອານົນ. ຈັກຊິອັນໄປແລ້ວກໍຕິດເປັນກິໂລໄດ໋. ເອີ ແມ່ນນະ. ຝາກນຳບໍລິສັດລຸງອະລຸນ ບໍລິສັດດຽວນັ້ນແຫຼະ ໃກ້ແນ່. ແມ່ນ. ແຕ່ກໍບໍ່ໃກ້ປານໃດໄດ໋ ຈ້າງຄົນໄປເອົາໃຫ້ອີກ. ສ່ວນຫຼາຍແຖວເຂດອັນທາງນອກນີ້ ຮຸ່ງອະລຸນເນາະ ກັບອັນວິໄສເນາະ ອະນຸສິດຈະບໍ່ມີເດ້ແຖວນັ້ນ. ຮຸ່ງອະລຸນເພິ່ນໃກ້ກັບຮຸ່ງອະລຸນ. ໃສ່ເຕັມໄປອັດບໍ່ໄດ້ເດ້. ໄດ້ບໍ່ລູກ? ເອົາໄດ້ລູກ ໃຫ້ຍ່າບິດໃຫ້ໄວ້. ອ້າຍໄດ້ບໍ່ລູກ? ໃສ່ບໍ່ເປັນ. ເອີ ກໍໄດ້ເຮັດຊະ ເດ້ ອ້າຍນີ້ເດ້ ອ້າວ ຊອຍ ໂອ້ຍ ອານາງໄດ້ກິນແລ້ວວັນນີ້. ຮອດອານາງແລ້ວເດີ ອານົນເຮັດໃຫ້ເດີນີ້ເດີ. ຫຼານກິນຮອດນີ້ຈົ່ມຫາຢູ່ ເບິ່ງບໍ່ໄດ້ ອານາງຈັ່ງຊິມານີ້ເນາະ. ຮຽນອານາງບໍ່ລູກ? ຖ່າຍຄລິບນຳອານາງ ຖ່າຍຄລິບນຳລູກເດ້. ຄິດຮອດຄືກັນເດ້ພີ່ນ້ອງ. ກໍອົດເອົາ ຢູ່ສອງເຖົ້າໄດ໋ ອານົນເພິ່ນກໍຢູ່ເຮືອນເພິ່ນ ຄອບຄົວເພິ່ນ. ດົນໆເພິ່ນໄດ້ມານອນນຳ. ຄືນນີ້ແມ່ນອນຜູ້ດຽວໄດ໋ຄືນນີ້. ອານົນນອນນຳກໍບໍ່ນອນ ພໍ່ນຸດ. ພໍ່ນອນ ໄປນອນສວນ ໄປຫາເຫັດລະໂງກ. ຫຍັງມາແມ່? ຫຶ? ກິນກ່ອນລະ. ອັນນີ້ເຫຼືອກ່ອງ ຊິໃສ່ຖົງຢາງເອົາເນາະ. ເກັບເຄື່ອງໃຫ້ ນ້ອງເບິ່ງເດີ. ເກັບເຄື່ອງໃຫ້ນາງ. ໂອ້ ເອົາລູກ ອັນໃດໝາກໂມ ເກັບເຄື່ອງກ່ອນ. ອັນນີ້ກໍໃຫ້ບໍ່ລູກ? ໃຫ້ນາງບໍ່? ອັນນີ້ໃຫ້ນາງບໍ່? ບໍ່ໃຫ້. ເປນີ້ ເອົາເດີ ເດີ ນາງຮອດເດີ ເປນີ້. ຊິລອງອັນໃສ່ເບິ່ງມັນ ໃສ່ເບິ່ງເນາະ ເບິ່ງເອົາກ່ອນ ເອົາກ່ອນ ມັນຊິລອງພໍດີບໍ່ນະ. ເອົາພຽງໃສ່ກ່ອນອັນນີ້ ໃສ່ອັນນັ້ນກໍໄດ້ ບໍ່ ອັນນີ້ລຽງໆ ມັນຈະເອົາໝາກມ່ວງໃສ່ນຳທາງ ບໍ່ໃສ່ຖົງເນາະ ມັນຊິສຸກໂພດເນາະ ໝາກມ່ວງເນາະ. ໂລ ໃສ່ຂະໜົມແບບໄຂ່ກິນຮອງທ້ອງຕອນເຊົ້າແມ່ນເນາະ. ເຊົ້າກິນນົມ ຈັກມັກບໍ່ມັກ ມັກຂະໜົມຊັອກໂກແລັດນະ. ຫອມບໍ່? ທາງໃສ່ຫຍັງໄດ້? ໃສ່ເດີ ໃສ່ຫຍັງໄດ້? ແຊນວິດໃສ່ນະ ຊິບໍ່ໃສ່ນະ. ນົມ ນົມເຮົາແປະນົມກໍໄດ້. ເຄື່ອງຫຼາຍອີ ອັນນາງນີ້ນະ. ກິນ ອັນນີ້ປາທຳລາຍເນາະ ແຈ່ວກິນກັບໝາກມ່ວງ. ຖ້າວ່າອັນນັ້ນກໍມີເຂົ້າ ກໍເອົາເຂົ້າຈ້ຳກິນກໍແລ້ວ. ປະຢັດ ປະຢັດຢູ່ປະຢັດກິນໄດ້. ຢູ່ປະຢັດກິນໄດ້ພີ່ນ້ອງ ຊ່ວງນີ້. ນັກຮຽນກໍຄ່າໃຊ້ຈ່າຍຫຼາຍເດ້ທຸກຄົນເອີຍ. ອັນນີ້ເຮົາບໍ່ ອັນນີ້ເຮົາ ອັນນີ້ເຮົາ ສອງ ອັນນັ້ນໃສ່ ຕອນນັ້ນແມ່ຝາກຊີ້ນແຫ້ງໃຫ້ 2 ໂລ ກິນພໍດີໄດ້ເກືອບຮອດ 3 ທິດພີ່ນ້ອງເນາະ. ແລ້ວກໍກິນນຳກັນຫັ້ນແຫຼະ ຂອງໝູ່ແດ່ ໝູ່ໂຕແດ່ ພາກັນບິກິນ ຄົນລະເລັກຄົນລະນ້ອຍ. ອັນນີ້ປະຢູ່ໃສນີ້ຮະ? ພີ່ເອົາ ເປັນກະມາຊື້ເອົາມາໃຫ້ກັນ. ອັນນີ້ປະຢູ່ໃສ? ຢາແສ່ອັນນີ້ ອັນນີ້ປະຢູ່ໃສນີ້ຮະ? ເມື່ອຍແລ້ວກໍແຊ່ໃສ່ນ້ຳກິນ ໝັກເປັນເວັນເປັນເດືອນ. ອັນນັ້ນຊອຍບໍ່? ປາ ບໍ່ໄດ້ຊອຍ ບໍ່ໄດ້ຊອຍ ບໍ່ໄດ້ຊອຍ. ເບິດອີ່ບໍ່ນີ້ ຍັງມ່ວງອີກນີ້. ບໍ່ໄດ້ຊອຍ ບໍ່ໄດ້ຊອຍ. ຈັດບໍ່ນຳແຫຼະ. ເຮັດເຮົາກໍເອົາໝາກມ່ວງໃສ່. ອັນນີ້ປະໃສ່ນີ້ ອັນນີ້ນະ. ຕັ້ງໃສ່ເນາະ ນົມຕັ້ງຊິກໍໄດ້. ອັນນີ້ປະໃສ່ນີ້ ອັນນີ້ ອັນນີ້. ອ້າວ ອັນນີ້ປະໃສ່ນີ້ ໃສ່ນົມກໍສັກນະ. ວ້າວ ໂອ້ ບໍ່ໄດ້ຍາກເດ້ ບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ໄດ້ ໄດ້ ມ່ວງເອົາລົງຊ່ອງ. ອັນນີ້ປະໃສ່ ນີ້ ຈະແມ່ນສາກເດ້. ມັນປະໃສ່ ລູກກໍຂີ້ດື້ເດີພີ່ນ້ອງເອີຍ ຂີ້ດື້ເດີນ້ອງນົນເດ້ ເຕັ້ນກະຍອກແຍກຊ່ຳລີນເນາະ. ອຸ່ນນຳນ້ອງອານົນນີ້ແຫຼະພີ່ນ້ອງເອີຍ. ມາ ມາ ເພິ່ນມາຫຼິ້ນນຳ ວານນີ້ເພິ່ນກໍມາຫຼິ້ນ ແຕ່ຕອນແລງເພິ່ນເມືອ. ກະຍອກກະແຍກລີນໜ້ອຍຄັກເດີນີ້ ພໍ່ຈະໄດ້ຍັງບໍ່ໄດ້ໝົດຊ່ຳນີ້. ອັນນີ້ຊະ ມັນໜັກເກີນ ໜັກເກີນ. ກະຢ່າເລີຍລູກ ລົດແກ່ໄດ໋ ບໍ່ແມ່ນເຮົາແກ່ໄດ໋. ເອົາໄປໃຫ້ລົດໃຫຍ່ເຈົ້າເດີ ເອົາໄປເດີເຈົ້າເນາະ ໃຫ້ອານາງເດີ. ເບິ່ງລອງຍ່ອງດູ ໜັກບໍ່? ຊິບໍ່ໄດ້ 4-5 ໂລບໍ່ນີ້. ຍັງກະປຸກຊີ້ນ ກະປຸກໜຶ່ງເນາະ. ວິນ ເຮົາກໍເລີຍຈັດ ອັນນີ້ມັນໝົດກັບ ເອົາໄວ້ກ່ອນເນາະ ມາ ເອົາດູແມ່ຊິເບິ່ງນີ້. ເຮົາເອົາໃສ່ລະອຽດແລ້ວກະຕິດໆໆ ແລ້ວກະ ຕອນນັ້ນບ່າວກຸ້ງມາຈັ່ງນັ້ນກະ ອ້າຍນະ ໝາກມ່ວງກັບໝາກຕອງນີ້ບໍ່ໄດ້ໃສ່ຖົງຢາງ ເພາະວ່າຢ້ານອັນສຸກໂພດ ໝາກມ່ວງນີ້ໃສ່ແກັດນີ້ ໃຫ້ແກັດດູດນຳ. ເຕັມ ເຕັມ ເກັບໝາກມ່ວງອອກຈັກໜ້ອຍ ເກັບໝາກມ່ວງອອກອີກ. ໜ້າຈະປະມານ 4-5 ໂລໄດ້ແຫຼະ. ທາງຫຼາຍກໍບໍ່ໄດ້ 4-5 ໂລ ກໍກວ່າແລ້ວ ປະມານ 10 ໂລ 10 ໂລ ປະມານ 10 ໂລ 10 ໂລນີ້ແຫຼະເນາະ. ບໍ່ເບິດຊັ້ນ ບໍ່ເບິດດອກ ບໍ່ເບິດ. ຊອບມັນເລີກການຕອນແລງແລ້ວກໍພໍໄດ້ກິນສົ້ມແຮງ ຢາກກິນສົ້ມແດ່ແມ່ເອີຍ ເພິ່ນວ່າ ເອົາຝາກມາກິນແດ່ເດີ. ພໍ່ກໍມື້ວານນີ້ໄປເອົາໝາກຕອງຢູ່ເຮືອນພໍ່ເຖົ້າພຸ້ນເດ້. ໝາກຕອງກໍບໍ່ເອົາໂຕສຸກ ເອົາໂຕດິບ ໂຕດິບໄປເຫຼືອນັ້ນແຫຼະ ມາວານນີ້ກັນ. ຮະ ຢ່າງຫຍັງ? ຈັກໜ້ອຍອັນນັ້ນ ຕິດກ້ອງອີ່ຫຍັງແລ້ວ ແລ້ວກໍຊິອັນ ເອົາເຊືອກມັດເອົາເນາະ. ໜັກເຕີບເນາະ 4-5 ໂລພຸ້ນລະໄດ້ພີ່ນ້ອງເອີຍ. ຫຼາຍຢ່າງເນາະ ໃຫ້ນ້ອງສາວເພິ່ນເອົາໄວ້ກິນເນາະ. ກິນອັນ ສະເພາະອັນແກັດໜຶ່ງນີ້ ໄດ້ຈັກມື້ແມ່ນີ້? ໄດ້ຈັກທິດ? ແຕ່ລະເທື່ອ ຈັກແຫຼະ ຍອມກິນໄດ້ ເບິ່ງຊີ້ນແຫ້ງ 2 ໂລຫັ້ນເດ້ ກໍຮອດ 3 ທິດພຸ້ນໄດ໋. 3 ທິດ ຍອມ ກິນ. ແຕ່ຂະໜົມນີ້ຈັກມື້ລາວວ່າກິນຕອນເຊົ້າ ຕາງເຂົ້າເດ້ ບໍ່ໄດ້ກິນເຂົ້າເຊົ້າ ກໍອອກໄປເຮັດການ 11 ໂມງເຄິ່ງເພິ່ນໃຫ້ກິນເຂົ້າ. ມື້ໜຶ່ງກິນເຂົ້າສອງຄາບເດີພີ່ນ້ອງ ກິນເຂົ້າສອງຄາບ. ເປັນໄຂ້ຊ່ວງເມື່ອກີ້ນີ້ ໂອ້ຍ ແມ່ລະຄິດຮອດອັນນີ້ ໂອ້ ໄຂ້ໃສ່ສະໂລມ ແຕ່ກະທາງພາກລັດເພິ່ນບໍ່ດອກເບິ່ງແຍງເອງ ພີ່ນ້ອງ ເພິ່ນໂຮງໝໍ ຕຳຫຼວດກໍມີຄືກັນ. ໄຄຢູ່ເນາະ ໄຄຢູ່ຊັ້ນ ຮອດລູກ ເບິ່ງລີງ ເບິ່ງກ່ອນນີ້ ນົນ ເບິ່ງລີງນ້ອຍ ຝາກເອົານົນໄປຫານາງ ແລ້ວໄປບໍ່? ໄປບໍ່? ໄປຮຽນຫານາງ ຮອດອານາງບໍ່? ໄປບໍ່? ໃຫຍ່ແລ້ວໄດ໋ ໃຫຍ່ແລ້ວ ໄປລົກຫຍ້າແລ້ວ ມື້ອື່ນນີ້ໄປລົກຫຍ້ານຳແມ່ໄດ໋ ມື້ອື່ນນີ້ ແມ່ເຖົ້າຈ້າງໄດ໋ ມື້ອື່ນໄປບໍ່? ໂອເຄ ເຄື່ອງກະຖືວ່າໃສ່ໄປເລີຍພີ່ນ້ອງ ອັນໃດບໍ່ຊິບອກ ເຮົາກໍໄດ້ເຮັດອັນນີ້ລະນີ້ ຕິດໆ ສະກອດຕິດຂຶ້ນມາ ແລ້ວກໍໃສ່ອີກເດ້ ປຸບ ລະບາດນີ້ ນີ້ໄດ໋ ມັນຊິຍາວປະມານນີ້ໄດ໋ພີ່ນ້ອງເອີຍ ຂຶ້ນນີ້ ຊິບໍ່ ຊິບໍ່ ແມ່ນ ກໍໄດ້ຢູ່ເນາະ ໄດ້ຢູ່. ບໍ່ ເຮັດຕອນລາວກໍແບບນີ້ແຫຼະ ລະກະຕັດໆໆ ອັນນີ້ທຸບລົງມາໄປຊີ້ ລະກະເອົາສະກອດຕິດບາດນີ້ ບໍ່ມີອັນ ສະກອດ ລະກະເຊືອກຟາງມັດ. ໂອ້ ນົມເຈົ້າກິນລູກ ອັນນັ້ນມາໃຫ້ອານາງບໍ່? ອັນນີ້ ມີແກັດນະ ປິດ ລະກະຕິດ ມີ ຕັດເອົາແກັດເຈ້ຍຫັ້ນເດ້ ຕັດເອົາແກັດໄປນີ້ແຫຼະ ມາໃສ່. ພໍດີຈັກໜ້ອຍຕາເວັນບ່າຍກະຊິໄປຝາກເລີຍ ຮອດສອງສາມມື້ເນາະແມ່ ສອງສາມມື້ຮອດ ຮອດມື້ວັນເສົາຫຼືວັນອາທິດນະຈັກ ຮອດຊ້າກະຖືວ່າຮອດຢູ່ເນາະ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເດີພີ່ນ້ອງ. ຂອບຄຸນຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມທາງຊ່ອງນ້ອງຄອນສາວລາວເດີ. ຝາກຕິດຕາມຊ່ອງ ກຸ້ງບ່າວລາວແດ່ເດີພີ່ນ້ອງເດີ. ຝາກຕິດຕາມຊ່ອງນ້ອງພອນເດີພີ່ນ້ອງເດີ ຢ່າປະຢ່າຖິ້ມນ້ອງພອນເດີ. ແລ້ວກໍຝາກຂອບໃຈແມ່ແອດອີກເດີ ຂອບໃຈຫຼາຍໆ ຝາກເງິນມາໃຫ້. ຂໍໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເດີ. ລາໄປກ່ອນ ລາໄປກ່ອນ ບາຍບາຍ ສະບາຍດີ.